ມີຫຼາຍຄົນເນາະ ຖາມແມ່ແກ້ວເຂົ້າມາວ່າປາຈາວຄືປາຫຍັງ, ໂດຍສະເພາະແມ່ນພີ່ນ້ອງທາງຝັ່ງໄທເນາະ ຖາມກັນເຂົ້າມາຫຼາຍເລີຍແຫຼະ. ປາຈາວເນາະ ກໍຖືວ່າເປັນຊື່ຂອງອາຫານປະເພດໜຶ່ງ ເຊິ່ງເປັນອາຫານຂອງທາງພາກໃຕ້ຂອງລາວນັ້ນເອງ. ໂດຍສະເພາະແມ່ນເປັນອາຫານທີ່ຂຶ້ນຊື່ຂອງແຂວງຈຳປາສັກ. ລົດຊາດຂອງປາຈາວເນາະ ຈະອອກເຄັມໆ ຄ້າຍຄືກັນກັບປາແດກ, ແຕ່ຂະບວນການ ແລະ ວິທີການເຮັດນັ້ນຈະແຕກຕ່າງກັນ. ນີ້ເດີທຸກຄົນ, ສີສັນໜ້າຕາຂອງປາຈາວທີ່ທຸກຄົນຖາມແມ່ແກ້ວເຂົ້າມາຫັ້ນນະ ກໍຈະເປັນຕ່ອນຫັ້ນໆ ລັກສະນະແບບນີ້ຫັ້ນແຫຼະ. ປາຈາວສ່ວນຫຼາຍຄົນຈະນິຍົມນຳມາເຮັດເມນູທອດ. ປາຈາວຊົງເຄື່ອງໃສ່ເຄື່ອງຫຼາຍໆເຂົ້າໄປ ແລ້ວກິນກັບລວກຜັກ ໜຶ້ງຜັກຫຼາຍໆຢ່າງ. ເມນູທອດປາຈາວນີ້ກໍຖືວ່າເປັນເມນູເປືອງເຂົ້າໜຽວສຸດໆເລີຍແຫຼະ. ແຕ່ສຳລັບປາຈາວທີ່ແມ່ແກ້ວໄດ້ມາມື້ນີ້ກໍຄື ແມ່ແກ້ວຈະນຳມາເຮັດໝົກຫໍ່ໃສ່ໃບຕອງ. ວິທີນຳເອົາປາຈາວມາຫຸງຫາອາຫານນັ້ນ ຖ້າຜູ້ໃດບໍ່ຮູ້ເຮັດ ປາຈາວຈະມີຄວາມເຄັມຫຼາຍເນາະ. ສະນັ້ນ ກ່ອນຈະນຳເອົາປາຈາວໄປເຮັດເມນູທຸກຢ່າງ ຕ້ອງນຳເອົາປາຈາວນັ້ນໄປແຊ່ນ້ຳເກືອໄວ້ກ່ອນປະມານ 15 ຫຼື 20 ນາທີ. ຫຼັງຈາກນັ້ນກໍລ້າງນ້ຳສະອາດອອກອີກຈັກສອງສາມຮອບ. ເວລາເຮົານຳມາເຮັດເມນູຕ່າງໆ ປາຈາວຈຶ່ງບໍ່ມີຄວາມເຄັມຫຼາຍ. ແລະ ກ່ອນນຳມາເຮັດໝົກໃນມື້ນີ້ ແມ່ແກ້ວກໍໄດ້ແຊ່ ແລະ ລ້າງນ້ຳສະອາດລຽບຮ້ອຍແລ້ວເນາະ, ແຕ່ບໍ່ໄດ້ຖ່າຍໃຫ້ທຸກຄົນໄດ້ເບິ່ງໄດ້ເຫັນນຳກັນ. ສຳລັບການເຮັດໝົກປາຈາວໃນມື້ນີ້ ເຄື່ອງປຸງແມ່ແກ້ວກໍຈະບໍ່ໄດ້ໃສ່ອີ່ຫຍັງລົງໄປຫຼາຍເນາະ, ຈະໃສ່ແຕ່ແປ້ງນົວກັບໝາກເຜັດລູກໂດດລົງໄປ, ສ່ວນເກືອກໍຄືບໍ່ໄດ້ໃສ່ລົງໄປຈັກໜ້ອຍເລີຍ, ເພາະວ່າປາຈາວມັນມີຄວາມເຄັມຂອງມັນຢູ່ແລ້ວ. ບາງຄົນກໍຈະມັກໃສ່ນ້ຳຕານລົງໄປນຳ, ສ່ວນແມ່ແກ້ວຫັ້ນມັກກິນລົດຊາດແບບນີ້ຫຼາຍກວ່າ. ຮູ້ສຶກວ່າເວລາເຮັດແບບນີ້ ຕອນທີ່ນຳມາກິນມັນຈະໄດ້ລົດຊາດແບບດັ້ງເດີມແຕ່ກີ້ແຕ່ກ່ອນ. ໃຊ້ເວລາປີ້ງບໍ່ດົນເນາະ, ຕອນນີ້ໝົກປາຈາວກໍສຸກເປັນທີ່ຮຽບຮ້ອຍແລ້ວ. ໄດ້ເວລາມາເປີດມາໄຂໝົກເບິ່ງນຳກັນແລ້ວທຸກຄົນ, ວ່າເວລາໝົກສຸກມາແລ້ວ ສີສັນໜ້າຕາຈະເປັນແບບໃດ. ວ້າວ ວ່າແຕ່ເປີດໝົກອອກມາວ່າຊັ້ນ ສົ່ງກິ່ນຫອມຫວນຊວນກິນຂະໜາດເລີຍ. ເວລາກິນໝົກປາຈາວເນາະ ຕ້ອງກິນຄູ່ກັນກັບໝາກເຜັດ, ຈະເພີ່ມອັດຖະລົດຂອງຄວາມແຊບຂຶ້ນໄປຕື່ມອີກຫຼາຍເທົ່າເລີຍແຫຼະ. ຖືວ່າມີຜັກລວກຫຼາຍໆຢ່າງມາກິນກັບ ແຮ່ງແຊບແຮ່ງນົວ, ໄດ້ນັ່ງກິນແລ້ວກໍກິນເພີນຈົນລືມອີ່ມພຸ້ນແຫຼະ. ມາເດີທຸກຄົນ ມາປັ້ນເຂົ້າໜຽວບ່າຍ ໝົກປາຈາວແຊບໆນຳແມ່ແກ້ວນຳກັນ. ວ່າແຕ່ຊິມີໃຜສົນໃຈມາກິນເມນູບ້ານໆແບບນີ້ນຳແມ່ແກ້ວຢູ່ບໍ່ເນາະ? ຖ້າມີໃຜສົນໃຈມາເດີ, ຄົວແມ່ແກ້ວຍິນດີຕ້ອນຮັບສະເໝີ. ສຳລັບຄລິບວິດີໂອນີ້ຂໍຈົບພຽງເທົ່ານີ້ ແລ້ວພົບກັນໃນຄລິບໃໝ່. ກ່ອນໄປຂໍອວຍພອນໃຫ້ທຸກຄົນຈົ່ງໃຊ້ຊີວິດໃນແຕ່ລະວັນຢ່າງມີຄວາມສຸກ. ໄປກ່ອນເດີທຸກຄົນ. ບາຍບາຍ.